Nyob zoo yog tsoom phooj ywg sawv daws yog. Hnub no kuv yuav los qhia peb ແກ້ໄຂຄອມ peb tawm yom. Yog thaum koj lub khom nws ຂຶ້ນບັນຫາ nws tawm nab dam li no tiam sis mas koj tus mouse no nws haj tseem ເລື່ອນໄປເລື່ອນ los tau na yom. Ces yuav ແກ້ li cas na yom. ມື້ນີ້ເນາະ ຈະມາສອນແກ້ໄຂບັນຫາຄອມພິວເຕີເນາະ ຂຶ້ນໜ້າສີດຳແບບນີ້ເນາະ ແຕ່ວ່າ mouse ຍັງເລື່ອນໄປເລື່ອນມາໄດ້ເນາະ. ທຳອິດເນາະ ໃຫ້ເບິ່ງໄປທີ່ແປ້ນພິມນະ ເບິ່ງໄປທີ່ແປ້ນພິມ ອາດຈະມືດໜ້ອຍໜຶ່ງເນາະ ໃຫ້ກົດທີ່ປຸ່ມ Shift ເນາະ ມື້ນີ້ເນາະ ຈະມາສອນແກ້ໄຂບັນຫາຄອມພິວເຕີຂຶ້ນ ກົດຕົວນີ້ເນາະ ກົດຕົວປຸ່ມ Shift ນີ້ເນາະ ປຸ່ມ Shift ກັບ Control Shift ກັບປຸ່ມ ESC ຕົວນີ້ເນາະ ກົດຄ້າງໄວ້ນະ ກົດຄ້າງໄວ້ເລີຍເນາະ ແລ້ວຈະເຫັນໜ້າຕ່າງນີ້ອອກມານະ ແລ້ວໃຫ້ໄປທີ່ File ເນາະ ໄປທີ່ File ແລ້ວ Run New Tab ເນາະ Run New Tab ນີ້ເຫັນບໍ່ ຕົວນີ້ເນາະ ແລ້ວຢູ່ໃນທີ່ນີ້ໃຫ້ພິມວ່າ Explorer .exe ນະ EXE ນະ Explorer ນະ Explorer ນະ EXE ນະ ນອກນັ້ນເມື່ອຂຶ້ນໜ້າດຳແລ້ວພິມຕົວນີ້ເນາະ ພິມຕົວນີ້ເຂົ້າໄປນະ ເນັ້ນດາວໂຫຼດອອກໄປນະ ຢ່າເນັ້ນດາວທີ່ Explorer ນະ ຢ່າ .exe ນະ ຢ່າ ເຈຕາມດາວລະເຈກົດໂອເຄເນາະ ໃຫ້ກົດໄປທີ່ປຸ່ມໂອເຄເນາະ ແລ້ວນີ້ມັນຈະອອກມາ ເດ້ງອອກມາເລີຍເນາະ ຈະເດ້ງອອກມາເລີຍ. ຖ້າວ່າຜູ້ໃດເນາະ ປິດອອກໄປເລີຍເນາະ ຖ້າຜູ້ໃດເຈີບັນຫາແບບນີ້ນະ ກໍລອງໄປເຮັດເບິ່ງເນາະ ວ່າເຮົາຈະຊ່ວຍໄດ້ບໍ່ເນາະ. ຢ່າໄດ້ຫຼິ້ນຕື່ມບັນຫາຄອມ ເທົ່າກັບລູກຄອມນີ້ເປີດຂຶ້ນລໍໜຶ່ງຊື່ໜ້າຈໍດຳໆ ທີ່ໜ້າຈໍສີດຸໆ ຢ່າ ທີ່ຊິກໍເລື່ອນລູກ mouse ໝູ່ໆ ລອຈຶ່ງເຕົ້ານະ ເຈກໍຊິໝູຢ່າລີວຕາກູເຄຍລອນດາຢ່າ ກໍຕະກາເລື່ອນໝູ່ເລື່ອນລໍຊະໄປລືນະ ຢ່າ ຈິງຄະເຊຍຢ່າ ໂອເຄ ໂອຈອນຕໍ່ນະ.